ນີ້ໆໆໆ ພີ່ນ້ອງ ສຳລັບມື້ນີ້ກໍເປັນມື້ສະຫຼຸບຜົນງານ ຫຼືວ່າສະຫຼຸບການເຮັດນາ ພີ່ນ້ອງເອີຍ ເປັນນາພລາງ ພີ່ນ້ອງ ນາແຊງບ້ານຂ້ອຍນັ້ນແຫຼະ. ນາກໍຢູ່ຫຼັງບ້ານຂ້ອຍນີ້ ລູກຫຼານກໍມາຊ່ວຍກັນ ພີ່ນ້ອງເອີຍ ຮອດຍາມແລງຍາມງາຍມາກໍປັ່ນເຂົ້າໄດ໋ບາດນີ້. ຈັ່ງຊີ້ລະພີ່ນ້ອງເອີຍ ບ້ານຂ້ອຍ ຄືຂ້ອຍໄປຢູ່ແຖບອີສານ ກໍສ່ວນໃຫຍ່ກໍຊິບໍ່ມີໃຫ້ເຫັນລະລົດແບບນີ້ ກໍຊິມີແດ່ກໍຢູ່ຂອບເຂດຈັງຫວັດອຸບົນເດີພີ່ນ້ອງເດີ. ສ່ວນຈັງຫວັດອື່ນໆທີ່ຂ້ອຍກໍບໍ່ເຄີຍເຫັນດອກ ມີແຕ່ລົດກ່ຽວແຫຼະດຽວນີ້. ສຳລັບບ້ານຂ້ອຍກໍຊິຈັ່ງຊີ້ລະ ຍັງມີລົດປັ່ນຂະໜາດນ້ອຍຢູ່ແບບນີ້ລະພີ່ນ້ອງເອີຍ. ຖືວ່າຮອດຍາມກ່ຽວເຂົ້າ ຫຼືວ່າຍາມປັ່ນເຂົ້າ ກໍເອີ້ນພີ່ເອີ້ນນ້ອງ ເອີ້ນລູກເອີ້ນຫຼານ ບ້ານໃກ້ຊິດມິດໃກ້ຄຽງ ມາຊ່ວຍກັນໄປເດ້ພີ່ນ້ອງເອີຍ. ແຕ່ລະປີນາຢູ່ຫຼັງບ້ານຂ້ອຍນີ້ກໍໄດ້ຢູ່ປະມານ 40-50 ກະສອບນີ້ແຫຼະ. ປີນີ້ກໍຊິບໍ່ເກີນນັ້ນລະພີ່ນ້ອງເອີຍ. ປີນີ້ເຂົ້າກໍຊິເປັນຮວງເປັນໝາກແດ່ ແຕ່ວ່າເປັນເຂົ້າຫວ່ານໄດ໋ປີນີ້. ຖືວ່ານານີ້ກໍເປັນນາເຖົ້າແມ່ຂ້ອຍເອງ ຂ້ອຍກໍບໍ່ໄດ້ເຮັດດອກພີ່ນ້ອງເອີຍ ໃຫ້ນ້ອງເຂີຍກັບນ້ອງສາວເຮັດ. ຄັນເວົ້າແລ້ວບ່າວນ້ອຍກໍເປັນຄົນຂີ້ຄ້ານໃນເຮືອນວ່າຊັ້ນຊະ ເປັນຄົນທີ່ບໍ່ຄ່ອຍສູ້ວຽກສູ້ງານປານໃດ ຄັນກິນເຫຼົ້າຫັ້ນໄຄແດ່ ຫາຄູ່ແຂ່ງຍາກຢູ່ດອກ. ເອົາ ເຮົາພົ່ນໄປ ຕາເວັນກໍໃກ້ຈະຕົກດິນ ແດດກໍຊິວຮົ່ມໆຈັກໜ່ອຍ ມັນກໍບໍ່ຮ້ອນປານໃດ ກໍພໍດີມ່ວນພີ່ນ້ອງເອີຍ. ເຮົາໃຊ້ເວລາໃນການພົ່ນກໍປະມານຊົ່ວໂມງກວ່າໆນີ້ລະພີ່ນ້ອງ. ສຳເລັດເສັດສິ້ນເຂົ້າກໍສະຫຼຸບກໍປະມານ 54 ກະສອບພີ່ນ້ອງເອີຍ. ກໍຖືວ່າໄດ້ຫຼາຍພໍສົມຄວນເນາະ. ນາກໍບໍ່ຫຼາຍດອກພີ່ນ້ອງເອີຍ ນາເຖົ້າແມ່ເພິ່ນກໍບໍ່ແມ່ນນາມູນນາມັງດອກ ເພິ່ນມາຍ້າຍມາຢູ່ ເພິ່ນກໍມາຊື້ມາປັນເອົານຳໄທບ້ານ. ກໍໄດ້ສ່ຳນີ້ກໍຖືວ່າກຸ້ມກິນລະພີ່ນ້ອງເອີຍ. ສຳລັບໃນຄອບຄົວເຮືອນໃຫຍ່ກໍຊິມີນ້ອງສາວ ນ້ອງເຂີຍ ແລ້ວກໍຫຼານເນາະ. ສຳລັບຂ້ອຍກໍອອກເຮືອນອອກຊານແລ້ວ ຂ້ອຍກໍບໍ່ໄດ້ຫຍຸ້ງກັບເພິ່ນດອກ ມີແຕ່ວ່າຊ່ວຍໆອາຫານການກິນເພິ່ນ ຊື້ຊີ້ນໃຫ້ເພິ່ນໄປເຮັດກິນ ຍາມເພິ່ນປັ່ນເຂົ້າກໍໄດ້.